ທາດຫຼວງເປັນພະທາດມິ່ງເມືອງທີ່ສະແດງໃຫ້ເຫັນເຖິງຄວາມຈະເລີນຮຸ່ງເຮືອງທາງດ້ານພຸດທະສາສະໜາ, ກໍຄືຄວາມສີວິໄລທາງດ້ານອະລິຍະທຳຂອງອານາຈັກລາວລ້ານຊ້າງ. ເຊິ່ງການສະເຫຼີມສະຫຼອງພະທາດຫຼວງນັ້ນ ແມ່ນໝາຍເຖິງການສັກກາລະບູຊາພະທາດມິ່ງບ້ານມິ່ງເມືອງ ທີ່ໄດ້ຮັບການສືບທອດມາຫຼາຍຊົ່ວອາຍຸຄົນ. ຕາມປະເພນີແລ້ວ, ບຸນທາດຫຼວງແມ່ນເລີ່ມຂຶ້ນໃນຕອນແລງຂອງມື້ຂຶ້ນ 13 ຄ່ຳ ເດືອນ 12 ເພັງ ດ້ວຍການຮັບຟັງພະທຳມະເທສະນາຈາກພະສົງ. ໃນຕອນບ່າຍຂອງມື້ຂຶ້ນ 14 ຄ່ຳ ເດືອນ 12 ເພັງ ກໍຈະມີພິທີແຫ່ຜາສາດເຜິ້ງມາຈາກວັດສີເມືອງ ເພື່ອນຳມາທອດຖວາຍຢູ່ພະທາດຫຼວງ, ເຊິ່ງກໍຖືວ່າເປັນເອກະລັກສະເພາະຂອງການສະເຫຼີມສະຫຼອງຜົນສຳເລັດໃນການສ້າງພະເຈດີໂລກະຈຸລາມະນີ ຫຼື ພະທາດຫຼວງ. ພໍມາເຖິງຕອນເຊົ້າຂອງມື້ຂຶ້ນ 15 ຄ່ຳ ເດືອນ 12 ເພັງ ຢູ່ທີ່ສະໜາມຫຼວງ ກໍຈະມີພິທີໃສ່ບາດຖວາຍສັງຄະທານແດ່ພະສົງທີ່ມາຈາກວັດຕ່າງໆ ທັງໃນນະຄອນຫຼວງ ກໍຄືແຂວງຕ່າງໆໃນທົ່ວປະເທດ. ໃນພິທີໃສ່ບາດກໍຈະມີບຸກຄົນສຳຄັນລະດັບສູງເຂົ້າຮ່ວມ, ເຊິ່ງເມື່ອກ່ອນກໍເປັນພະມະຫາກະສັດ ຫຼື ຂຸນນາງຊັ້ນສູງ, ແຕ່ປັດຈຸບັນແມ່ນຜູ້ນຳຂັ້ນສູງພັກລັດ. ໂດຍການໃສ່ບາດແມ່ນຈະແບ່ງອອກເປັນສອງພາກສ່ວນຄື ຢູ່ພາຍໃນກົມມະລຽນຂອງພະທາດຫຼວງ ແລະ ຢູ່ບໍລິເວນສະໜາມຫຼວງດ້ານໜ້າຂອງພະທາດຫຼວງ, ເພາະການສະເຫຼີມສະຫຼອງພະທາດຫຼວງຖືວ່າເປັນບຸນມະຫາຊາດປະຈຳປີ. ດັ່ງນັ້ນ, ມວນຊົນຈາກທົ່ວທຸກສາລະທິດຈຶ່ງຖືໂອກາດຮ່ວມກັນເຮັດບຸນເພື່ອຄວາມເປັນສິລິມຸງຄຸນໃຫ້ແກ່ຕົນເອງ ແລະ ຄອບຄົວ. ພ້ອມດຽວກັນນັ້ນ, ກໍເປັນການສະແດງໃຫ້ເຫັນເຖິງຄວາມສັດທາຂອງຊາວພຸດລາວທີ່ມີຕໍ່ພະທາດຫຼວງ, ກໍຄືພຸດທະສາສະໜາອີກດ້ວຍ. ເພາະວ່າພະທາດຫຼວງນີ້ເປັນພະທາດທີ່ພະອະລະຫັນ ທີ່ເປັນພະຈາກປະເທດລາວເຮົາໄປສຶກສາຢູ່ປະເທດອິນເດຍຕອນນັ້ນ ແລະ ນຳເອົາສາລີລິກະທາດທີ່ເປັນພະທາດຫົວເນົ່າຂອງພະພຸດທະເຈົ້າ ໄດ້ມາບັນຈຸໄວ້ຢູ່ທີ່ນີ້ ເພື່ອໃຫ້ປະຊາຊົນພົນລະເມືອງລາວ ແລະ ກະຊາວພຸດທັງຫຼາຍໄດ້ມາສັກກາລະບູຊາ ແລະ ກະກາບໄຫວ້. ຕໍ່ຈາກນັ້ນມາ ພະເຈົ້າໄຊເສດຖາທິລາດໄດ້ມາບູລະນະພະທາດຫຼວງນີ້ຂຶ້ນ ຈຶ່ງເປັນພະທາດໜ່ວຍໃຫຍ່ໆທີ່ເຮົາເຫັນຢູ່ໃນປັດຈຸບັນນີ້ນະ. ນອກຈາກນັ້ນກໍມີພະທາດໜ່ວຍນ້ອຍອ້ອມພະທາດໜ່ວຍໃຫຍ່ນີ້ ເອີ້ນວ່າພະທາດບາລະມີ 30 ທັດ. ເພາະວ່າພະພຸດທະເຈົ້ານີ້ເພິ່ນບຳເພັນບາລະມີ 30 ທັດ ຈຶ່ງເປັນພະພຸດທະເຈົ້າໄດ້ນະ. ເພາະສະນັ້ນນະ ຈຶ່ງມີຄວາມສຳຄັນໃນທາງພຸດທະສາສະໜາ. ນອກຈາກນັ້ນມາແລ້ວ ເພິ່ນກໍເຮັດປະເພນີທີ່ບຸນນະມັດສະການພະທາດຫຼວງ ຫຼືເວົ້າເປັນພາສາລາວເຮົາເອີ້ນວ່າບຸນໄຫວ້ພະທາດເນາະ, ໄຫວ້ພະທາດໃນເດືອນ 12 ເພັງທຸກໆປີ ທຸກໆປີຜ່ານມານະ ຄືເຕົ້າໂຮມຄວາມສາມັກຄີຂອງປວງຊົນປະເທດຊາດ. ໜຶ່ງໃນກິດຈະກຳທີ່ກາຍເປັນປະເພນີຄຽງຄູ່ກັບການສະເຫຼີມສະຫຼອງພະທາດຫຼວງນັ້ນກໍຄືການແຂ່ງຂັນຕີຄີ. ອີງຕາມປະເພນີທີ່ເຄີຍປະຕິບັດກັນມານັ້ນ, ການຕີຄີແມ່ນກິລາພື້ນເມືອງທີ່ເປັນການແຂ່ງຂັນລະຫວ່າງທີມຂອງເຈົ້າຊີວິດ ແລະ ປະຊາຊົນ, ໂດຍການແບ່ງຜູ້ແຂ່ງຂັນທຸກຄັ້ງ ແມ່ນຝ່າຍຂອງປະຊາຊົນຈະມີຈຳນວນນັກກິລາຫຼາຍກວ່າທີມນັກກິລາຂອງເຈົ້າຊີວິດ. ແລະ ການແຂ່ງຂັນທຸກຄັ້ງກໍແມ່ນທີມຂອງປະຊາຊົນເປັນທີມທີ່ໄດ້ຮັບໄຊຊະນະ. ຕີຄີນີ້ເປັນກິລາຂອງກະສັດ, ພະເຈົ້າເສດຖາທິລາດໄດ້ເລີ່ມສ້າງມາຕັ້ງແຕ່ພະເຈົ້າເສດຖາທິລາດ. ເປັນຫຍັງຈັ່ງວ່າຈັ່ງຊັ້ນ? ໄລຍະຕົ້ນຂອງກະສັດຫັ້ນ ເພິ່ນຖືວ່າປະຊາຊົນລາຊະດອນນັ້ນຖືວ່າເປັນເນື້ອນາບຸນຂອງກະສັດຂອງພະພຸດທະເຈົ້າ. ທຳໄຮ່ໄຖນາ ຫຼືວ່າເຮັດວຽກການອັນໃດກໍດີ, ເຮັດຮົ້ວເຮັດສວນ ໄຮ່ນາຜາຕົມ ແລະ ແມ່ນເພິ່ນນັບຖືອັນນ່າ ພວກເຮັດໄຮ່ເຮັດນານີ້ເດ້. ກະສັດທຸກພະອົງເພິ່ນຕ້ອງຖືພວກຊາວໄຮ່ຊາວນາເຮົາຕື່ມ. ກະສັດຖືວ່າກະເສດ. ເວລາຕີຄີນີ້ເພິ່ນຈະມີສອງຝ່າຍ, ຝ່າຍອັນນ່າ ທັງກະສັດ ແລະ ກະຝ່າຍຂອງລາຊະດອນ. ແລະ ສຽງສ່ວນຫຼາຍ ຫຼືວ່າຈຳນວນພົນທີ່ເພິ່ນຕີຫັ້ນນະ, ຕີຄີຫັ້ນ ເພິ່ນຈະໃຫ້ປະຊາຊົນຫຼາຍກ່ອນກະສັດ, ໃຫ້ປະຊາຊົນຫັ້ນຊະນະ. ກໍບໍ່ແມ່ນວ່ານີ້ຕ້ອງຕີກັນແທ້ໆ ແຂ່ງຂັນກັນແທ້ໆ ໃຫ້ຊະນະ. ຖ້າຫາກວ່າກະສັດຫັ້ນຊະນະ ຫຼືວ່າຜູ້ນຳພັກລັດເຮົາຊະນະ, ປະຊາຊົນບໍ່ຢູ່ດີມີແຮງ. ໝາຍຄວາມວ່າການຢູ່ການກິນກໍບໍ່ສົມບູນພູນສຸກ, ອາຫານການກິນເຂົ້ານ້ຳຕຳປາກໍບໍ່ດີ. ສະນັ້ນທຸກໆປີໃດເພິ່ນຕ້ອງເຮັດໃຫ້ປະຊາຊົນຫັ້ນຊະນະ ຫຼືວ່າລາຊະດອນຊະນະ. ການວຽນທຽນຖືວ່າເປັນຂັ້ນຕອນສຸດທ້າຍຂອງການສະເຫຼີມສະຫຼອງພະທາດຫຼວງ. ພິທີວຽນທຽນສ່ວນໃຫຍ່ແມ່ນຈະເລີ່ມໃນເວລາປະມານ 7 ໂມງ ຫາ 8 ໂມງກາງຄືນ, ໂດຍຈະມີການຕັ້ງຂະບວນວຽນທຽນອ້ອມພະທາດຫຼວງຢູ່ດ້ານໃນຂອງກົມມະລຽນສາມຮອບ, ກ່ອນທີ່ຈະມີພິທີທາງສາສະໜາເຊັ່ນ ການໄຫວ້ພະ, ຮັບສິນ ແລະ ຟັງທຳມະເທດສະໜາ. ບຸນນະມັດສະການພະທາດຫຼວງ ຖືວ່າເປັນບຸນໃຫຍ່ທາງພຸດທະສາສະໜາຂອງຄົນລາວ ທີ່ໄດ້ຮັບການປະຕິບັດສືບມາແຕ່ບູຮານ. ການສະເຫຼີມສະຫຼອງແຕ່ລະຄັ້ງ ບໍ່ພຽງແຕ່ເປັນການສະແດງໃຫ້ເຫັນເຖິງຄວາມຮຸ່ງເຮືອງສີວິໄລ, ຄວາມສະຫງົບໝັ້ນຄົງຂອງປະເທດເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງສີສັນຄວາມອຸດົມສົມບູນທາງດ້ານຮີດຄອງປະເພນີ, ວິຖີຊີວິດວັດທະນະທຳ, ກໍຄືຄວາມເຫຼື້ອມໃສສັດທາຂອງປະຊາຊົນລາວ ທີ່ມີຕໍ່ພຸດທະສາສະໜາແຕ່ອະດີດຈົນເຖິງປັດຈຸບັນ.